ອັນນີ້ແມ່ນປະເດັນເນາະ. ສະບາຍດີພີ່ນ້ອງລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາລາວ Voice of the Lao People. Welcome to everyone. Bienvenue à toutes et à tous. ເວົ້າເຖິງອີຣານເນາະ, ອີຣານໃນໄລຍະນີ້ເຮົາກໍບໍ່ຈັກວ່າມັນຊິເກີດຫຍັງຂຶ້ນ. ອາເມລິກາເອົາເຮືອ ເອົາທະຫານ ເອົາເທັກໂນໂລຢີ ເອົາອາວຸດ ໄປປິດລ້ອມອີຣານໄວ້ແລ້ວ. ຢູໂຣບກໍລົງໂທດ ປະກາດວ່າພວກທະຫານ ICG ນີ້ນະ ທະຫານພວກໜ່ວຍລົບພິເສດຂອງກອງຕີພິເສດຂອງອີຣານນີ້ ວ່າເປັນເທໂຣຣິສ ວ່າເປັນໂຈນ ຈັບ ຍຶດຊັບ ຍຶດຊັບທີ່ວ່າຝາກໄວ້ໃນຢູໂຣບ ຝາກໄວ້ທຸກປະເທດໃນຢູໂຣບ ການຄ້າການຂາຍ ຊັບສິນສົມບັດ ບັນຊີລາຍຊື່ຂອງພວກຜູ້ນຳເຫຼົ່ານີ້ບໍ່ສາມາດເຂົ້າປະເທດອື່ນໄດ້ ບໍ່ສາມາດອອກຈາກຢູໂຣບໄດ້ ບໍ່ສາມາດໄປຢູໂຣບໄດ້ ບໍ່ສາມາດໄປຕ່າງປະເທດໄດ້. ແລ້ວເຄືອຂ່າຍຂອງພວກມັນຢູ່ໃນຝຣັ່ງເສດ ແປວ່າມັນມີຄວາມໝາຍເດ້ພີ່ນ້ອງ. ເຄືອຂ່າຍຂອງມັນນັ້ນ ຢູ່ໃນຢູໂຣບນັ້ນມີທະນາຄານ, ການຄ້າ, ການລົງທຶນ, ພວກອີຣານ, ພວກຜະເດັດການມັນໄປລົງ ແລ້ວມັນກໍເອົາຄົນມັນໄປຕັ້ງໃສ່ຢູ່ຫັ້ນ. ແຕ່ຝຣັ່ງເສດປະກາດວ່າ ພວກນີ້ເປັນເທໂຣຣິສ ເປັນໂຈນຜູ້ຮ້າຍແລ້ວ ແມ່ນບໍ່? ທຸກປະເທດໃນຢູໂຣບເອົາມະຕິເປັນເອກະສັນ 27 ປະເທດ ປະກາດໃຫ້ພວກ ICG ນີ້ ພວກອາຍາໂຕລາໂຄມາເນອີນີ້ ໂຄມານີນີ້ ໂຄມານີນີ້ເປັນຜູ້ຮ້າຍ ເປັນກອງໂຈນ. ຖ້າເຂົ້າປະເທດຝຣັ່ງເສດກໍຈັບ, ເຄື່ອນໄຫວໃນປະເທດຝຣັ່ງເສດ ຫຼື ໃນຢູໂຣບກໍຈັບ. ນີ້ເປັນຄັ້ງທຳອິດທີ່ປະເທດຝຣັ່ງເສດຕັດສິນໃຈແບບນີ້ ແລະ ໃນຢູໂຣບຕັດສິນໃຈແບບນີ້ ເປັນຄັ້ງທຳອິດ. ຜ່ານມາຕະຫຼອດ ຝຣັ່ງເສດເປັນແດນທີ່ວ່າໃຫ້ພວກອາຍາໂຕລາ ພວກຄາມາເນອີນີ້ ພວກ ICG ນີ້ ເຄື່ອນໄຫວໄດ້ສະບາຍໃນປະເທດຝຣັ່ງເສດ, ໂຄສະນາຊວນເຊື່ອໄດ້, ເອົາຄົນໄປຝັງໄວ້, ເຂົ້າໄປຢູ່ໃນຝຣັ່ງເສດ, ເຂົ້າໄປຢູ່ໃນຢູໂຣບ ເຕັມໄປເບິດ. ເໝືອນນັກລາວແດງທີ່ວ່າມາເຄື່ອນໄຫວໃນອາເມລິກາ ໃນການາດາ, ເຂົາຈະສົ່ງຄົນເຂົ້າມາເຄື່ອນໄຫວຄ້າຍໆກັນ ແລ້ວກໍໄປເວົ້າເຮືອນນັ້ນເຮືອນນີ້ ໄປປຸກລະດົມ ໄປສ້າງຄວາມຂວັນເຂ ໃຫ້ຕໍ່ຕ້ານລັດຖະບານ, ໃຫ້ຕໍ່ຕ້ານຄົນອົບພະຍົບທີ່ມາກ່ອນ. ຄັນຊິເວົ້າແລ້ວແມ່ນແຊກແຊງນັ້ນແຫຼະ. ໃນຝຣັ່ງເສດນີ້ແຊກແຊງຫຼາຍທີ່ສຸດ ລາວແດງນະ. ດັ່ງນັ້ນພີ່ນ້ອງ ໃນເມື່ອມັນເກີດແບບນີ້ແລ້ວ ໃນໂລກນີ້ ຄົນລາວເຮົານີ້ ຖ້າຟັງຂ້າພະເຈົ້າຢູ່ໃນມື້ນີ້ນະ ຂ້າພະເຈົ້າໄດ້ຍົກຫຼາຍປະເດັນຂຶ້ນມາ. ມື້ວານນີ້ກໍເວົ້າເລື່ອງວ່າເດີນເພື່ອສັນຕິພາບ, ແຕ່ມັນມີເລື່ອງສະຫຼັບຊັບຊ້ອນຢູ່ທາງຫຼັງ, ມັນມີທີ່ມາທີ່ໄປ, ຂ້າພະເຈົ້າກໍຍົກໃຫ້ເຫັນແລ້ວ ວ່າຄົນຊິຕື່ນບໍ່? ຄົນຊິເຂົ້າໃຈບໍ່? ບັດນີ້ມາບອກວ່າ ຖ້າຢາກໄດ້ສັນຕິພາບ ຊິມານອນຢູ່ ຫຼືຊິໃຫ້ພະສົງອົງພະເຈົ້າເດີນ ເດີນເພື່ອຢາກໄດ້ສັນຕິພາບຫັ້ນ ມັນຊິໄດ້ບໍ່? ແລ້ວພວກທ່ານວ່າສັນຕິພາບມັນຊິເກີດຂຶ້ນນຳການຍ່າງ ເອົາໝາບັກເລ່ຍ່າງໄປ ແລະຍ່າງໄປຫັ້ນນະ ຊິໄດ້ສັນຕິພາບບໍ່? ແມ່ນ ເຂົາກໍມາປັ່ນປ່ວນ ເຂົາກໍມາປັ່ນປ່ວນ ພີ່ນ້ອງ. ເຂົາມາປັ່ນປ່ວນໃນອາເມລິກາ, ເຂົາມາປັ່ນປ່ວນໃນຝຣັ່ງເສດ, ເຂົາມາປັ່ນປ່ວນໃນການາດາ. ເພື່ອຈະໃຫ້ຄົນລາວເຮົານີ້ຢຸດ ລ້າຖອຍໄປ ລ້າຖອຍໄປ ບໍ່ໃຫ້ມີການຕໍ່ສູ້ ບໍ່ໃຫ້ມີການຕໍ່ວ່າຕໍ່ຂານ ບໍ່ໃຫ້ຮູ້ຈັກວ່າມັນເກີດຫຍັງຂຶ້ນຢູ່ໃນລາວ ແລ້ວກໍຍົວະເຍົ້າ ສະບາຍດີມຸນ ຍົວະເຍົ້າໃຫ້ເຈົ້າເມືອເມືອງລາວ ໃຫ້ເຈົ້າຢາກໄປຊື້ບ້ານໄວ້ ໃຫ້ເຈົ້າຢາກໄປຢູ່ ຢຽບເຮືອສອງແຄມວ່າຊັ້ນໄປ. ບາງຄົນກໍວ່າຊິໄປຢູ່ ໄປປຸກເຮືອນໄວ້ ແຕ່ໂອກາດຊິໄປຢູ່ຫັ້ນຍາກ ມັນຍາກແລ້ວ ເພາະວ່າຄັນຊິໄປພັກໄປຜ່ອນນັ້ນໄດ້ຢູ່ ແປວ່າຄວາມສຸກຂອງຄົນລາວເຮົານີ້ ມັນຍັງບໍ່ແມ່ນບ່ອນນັ້ນ. ຫຼາຍຄົນກໍຂວັນຂຽວ ຢ້ານບໍ່ໄດ້ໄປຢູ່ນຳລະບອບຜະເດັດການ. ຍາມຢາກໜີກໍດີ້ນລົ້ມດີ້ນຕາຍ ຢາກໜີຈາກລະບອບຜະເດັດການ. ຕົວະອາເມລິກາ ຕົວະການາດາ ວ່າໂຕເອງນີ້ໜີຕາຍ ບາງຄົນກໍໄດ້ແຕ່ງເລື່ອງແຕ່ງລາວຂຶ້ນມາ. ສ່ວນຫຼາຍພວກມາ 1980 ນີ້ນະ ຈະຕ້ອງສ້າງເລື່ອງຂຶ້ນມາວ່າໂຕເອງໜີຕາຍ. 80 ປາຍຂຶ້ນມານີ້ ເຫັນບໍ່? ບັດມາຮອດດຽວນີ້ແລ້ວ ເພິ່ນເວົ້າວ່າເພິ່ນບໍ່ໄດ້ໜີຕາຍ ເພິ່ນມາຊື່ໆ. ບັກໜ້າຈືດກໍເວົ້າຈັ່ງຊັ້ນວ່າເພິ່ນບໍ່ໄດ້ໜີຕາຍ ເພິ່ນມານຳເມຍຊື່ໆ ວ່າຊັ້ນ. ບັກໜ້າຈືດເວົ້າ ເພິ່ນບໍ່ໄດ້ໜີຕາຍຄອມມິວນິດ ເພິ່ນມັກລະບອບຄອມມິວນິດ ເພິ່ນມັກລະບອບຄວາມຜະເດັດການ. ອີໜ້າຫຼ່ຽມຄືຂ້າພະເຈົ້າເວົ້າ ພວກທ່ານກໍຊິຮູ້ແລ້ວ. ອີໜ້າຫຼ່ຽມມັນໄປສຳລອມ ໄປສະຫຼອງວັນທີ 2 ທັນວາ ມັນກໍໄປ. ເວລາເຈົ້າມາໃນຄາລິຟໍເນຍ ມັນກໍໄປ. ອີໜ້າຫຼ່ຽມ ມັນໄປສະລໍໜ້າທັງສອງບ່ອນ. ມັນພະຍາຍາມແປະແມະເຂົ້າໄປ ອີໜ້າຫຼ່ຽມ ເຫັນບໍ່? ແລະຄົນພວກນີ້ເຮົາຈະໄວ້ໃຈມັນໄດ້ບໍ່? ລາຊະວົງຄວນຕື່ນໂຕບໍ່? ຄວນເຂົ້າໃຈບໍ່? ນີ້ ແລ້ວພວກລາວແດງທີ່ມັນມາອິນເດຍນະ ມັນກໍຝາກຄວາມວ່າ ມັນຢາກພົບເຈົ້າສຸລິວົງ. ຂໍພົບເພິ່ນໄດ້ບໍ່ ມັນວ່າ. ລາວແດງເດ້ ມັນຝາກຄວາມນຳຄົນໃນລາຊະວົງນັ້ນແຫຼະ ຄົນໃກ້ໆ ທິດໆ ນັ້ນແຫຼະ ມັນຝາກຄວາມນະ. ມັນວ່າມັນຢາກພົບເຈົ້າສຸລິວົງ. ມັນຫາທາງຫຍັບເຂົ້າໃກ້. ບົດຮຽນອັນນີ້ ເຮົາບໍ່ຮູ້ຈັກວ່າບົດຮຽນອັນນີ້ມັນຊິມີບົດຮຽນບໍ່? ມັນຫາທາງຫຍັບເຂົ້າໃກ້ຈົນວ່າ ພະເຈົ້າແຜ່ນດິນນີ້ໃຈອ່ອນ, ອົງມົງກຸດໃຈອ່ອນ, ມີທະຫານຢູ່ໃນມື, ມີກອງທັບຢູ່ໃນມື, ກໍບໍ່ສູ້ກັບມັນ, ບໍ່ສູ້ກັບມັນ, ຍອມປົດອາວຸດແມ່ທັບ. ເຊື່ອນາຍົກວ່າປົດອາວຸດແລ້ວເຮົາຊິໄດ້ສັນຕິພາບ, ເຮົາຊິໄດ້ຄວາມສະຫງົບສຸກ. ສັນຕິພາບບໍ່ຕ້ອງມີອາວຸດ, ບໍ່ຕ້ອງມີປືນ. ສັນຕິພາບໄດ້ໂດຍການນົບ, ໄດ້ການຍ່າງ, ໄດ້ໂດຍການກິນນ້ຳສາບານ. ຄວາມເຊື່ອຂອງຄົນລາວໃນສະໄໝກ່ອນ. ຄວາມເຊື່ອຂອງຄົນລາວຕອນນີ້ກໍໄດ້ສັນຕິພາບດ້ວຍການຍ່າງ, ຈູງໝາໂຕໜຶ່ງຍ່າງແຕ່ເໜືອຮອດໃຕ້, ຍ່າງທຸກລັດທຸກເມືອງ ຈະໄດ້ສັນຕິພາບ. ເຂົາສ້າງຄວາມເຊື່ອແບບນີ້. ມີໃຜແດ່ເຊື່ອຢູ່ໃນນີ້? ໂທດເດີ. ມີໃຜແດ່ເຊື່ອວ່າຍ່າງແລ້ວມັນຊິໄດ້ສັນຕິພາບ? ມີໃຜແດ່ເຊື່ອກິນນ້ຳສາບານແລ້ວຊິໄດ້ສັນຕິພາບ? ມີໃຜແດ່ເຊື່ອປົດອາວຸດແລ້ວຊິໄດ້ກິນນ້ຳສັນຕິພາບ? ຊິໄດ້ສັນຕິພາບ? ທາງ JP ກໍວ່າ ໃນອະນາຄົດລາວຈະພັດທະນາໄປຢ່າງເລັວ ເພາະລາວມີບໍ່ແຮ່ໂປແຕສຈຳນວນມະຫາສານ ຂຶ້ນມາຈາກເງິນມາພັດທະນາປະເທດ. ຂ້າພະເຈົ້າວ່າມີແຕ່ມັນຊິລົ້ມຈົມຫັ້ນແຫຼະ ມັນບໍ່ໄດ້ຈະເລີນດອກ. ເພາະເປັນຫຍັງ? ເຈັກເຂົາລົງທຶນ ເຂົາກໍຂົນເມືອບ້ານເຂົາ. ປະເທດລາວກໍເປັນຮູເປັນຫຼຸມ. ເວລາເຂົາໜີໄປແລ້ວກໍມີແຕ່ຮູແຕ່ຫຼຸມ. ປາກໍຕາຍຟູນອງ, ຄົນກໍຊິຕາຍຍ້ອນເຄມີເຫຼົ່ານັ້ນ. ທີ່ທຳກິນກໍຈະໜ້ອຍລົງ. ຂ້າພະເຈົ້າບໍ່ເຊື່ອວ່າປະເທດລາວຈະຫຼຸດພົ້ນຈາກຄວາມທຸກຄວາມຍາກ. ບໍ່ມີທາງ. ນີ້ ຂ້າພະເຈົ້າບໍ່ໄດ້ຝັນແບບນັ້ນ. ບໍ່ແມ່ນນອນຖ້າຢູ່ບ້ານແລ້ວຄວາມຈະເລີນມັນຊິເກີດຂຶ້ນມາ. ນີ້ແຫຼະພີ່ນ້ອງ, ຄວາມເຊື່ອຂອງຄົນມັນກໍເຊື່ອໄປແບບນີ້. ຄັນລວຍຂຶ້ນມານະ ກໍຊິມີແຕ່ພວກພັກພວກລັດ, ພວກເຈົ້າພວກນາຍເທົ່ານັ້ນ. ສະບາຍດີທັບທິມ. ອັນນັ້ນຈະນອນລໍຖ້າໃຫ້ໄດ້ສັນຕິພາບ, ໄດ້ຄວາມສະຫງົບ, ໄດ້ຄວາມຈະເລີນ, ມັນເປັນໄປບໍ່ໄດ້. ເຫັນບໍ່ລະ? ເປັນຫຍັງເຂົາຈັ່ງມາສ້າງແບບນັ້ນ? ເປັນຫຍັງເຂົາຈັ່ງມາເຮັດແບບນັ້ນ? ເພື່ອເຂົາຊິມາຈົ່ມມົນໃຫ້ເຈົ້ານອນຫຼັບຕໍ່ໄປ, ໃຫ້ຄົນລາວໃນຕ່າງປະເທດນີ້ຂວັນເຂ, ບໍ່ມີຈຸດຢືນ, ບໍ່ມີຄວາມຄິດ, ເຫັນແກ່ໂຕເອງ. ມີບາງຄົນວ່າ ໂອ້ຍ ຂ້ອຍນີ້ລືມເບິດ, ຂ້ອຍບໍ່ໄດ້ຜູກຕິດ, ຂ້ອຍບໍ່ໄດ້ຍຶດຕິດຢູ່ກັບຄວາມເກົ່າຄວາມຫຼັງ. ບາງຄົນເພິ່ນນັກວິຊາການໃຫຍ່ເດ້, ແທນທີ່ເພິ່ນຊິເວົ້າວ່າເອົາເປັນບົດຮຽນນະ, ແທນທີ່ເພິ່ນຊິມາສຶກສານະ, ເພິ່ນບໍ່. ເພິ່ນວ່າເພິ່ນລືມເບິດແລ້ວ. ພໍ່ແມ່ເພິ່ນຕາຍ ເຂົາຂ້າຕາຍກໍລືມເບິດແລ້ວ. ພີ່ນ້ອງເພິ່ນເຂົາຂ້າຕາຍກໍລືມເບິດແລ້ວ. ເຂົາຍຶດເອົາດິນເອົາດອນເພິ່ນ, ເພິ່ນກໍລືມເບິດແລ້ວ. ເພາະວ່າເພິ່ນເປັນຄົນລືມໄວ, ປະສາດເພິ່ນເສື່ອມ. ປະສາດເພິ່ນເສື່ອມ. ເພິ່ນບໍ່ໃຫ້ຄວາມສຳຄັນກັບຄວາມຈິງເດ້. ເພິ່ນຈະວາດພາບໂລກຂອງເພິ່ນ. ເພິ່ນຈະຮ້ອງໄຫ້ຊາບຊຶ້ງ. ເພິ່ນຈະຍິນດີຍິນຊອບນຳການເດີນເພື່ອສັນຕິພາບ. ເພິ່ນຈະເຊື່ອຄູບາຈັນດາ ພາໄປສ້າງວັດອິນເດຍ, ສ້າງສາລາ 40 ຫ້ອງຢູ່ອິນເດຍ ແລະ ຈະໄດ້ຂຶ້ນສະຫວັນ. ເສຍເງິນໄປເທົ່າໃດກໍບໍ່ຫວັ່ນ. ເພິ່ນເປັນແບບນີ້, ພວກນີ້ຊິໄດ້ຂຶ້ນສະຫວັນ. ແປວ່າເອົາເງິນໃຫ້ຫຼາຍເທົ່າໃດຊິໄດ້ຂຶ້ນສະຫວັນ. ແຕ່ສຸດທ້າຍ ສະຫວັນກໍບໍ່ເຫັນ. ສຸດທ້າຍຄືຄວາມຫາຍະນະນັ້ນແຫຼະ. ອັນນີ້ຄືກັນ. ເຮົາຊິນອນລໍຖ້າສັນຕິພາບໄດ້ບໍ່ ພີ່ນ້ອງ? ສັນຕິພາບມັນບໍ່ມາເອງດອກ, ມັນບໍ່ເກີດເອງ. ໂທດ. ຖ້າຄົນບໍ່ຕື່ນນະນະ, ຖ້າຄົນຍັງນອນຫຼັບຢູ່ນະ, ມີແຂກຄົນແຫ່ຊື່ນຊົມພະ ແລ້ວໄດ້ສັນຕິພາບບໍ່? ຮະ? ໂທດເດີ ເວົ້າແຮງບໍ່ໄດ້. ອາເມລິການີ້ ເຂົາຕະຫຼອດປອດໄພ, ເຂົາຢູ່ລອດມາໄດ້ ຍ້ອນເຂົາຕຽມເຮັດສົງຄາມຕະຫຼອດເວລາ. ສະບາຍດີຊຽງແກ້ວ, ສະບາຍດີບຸນ. ກະແຫ່ແຫຼະ ເຂົາຕຽມໄວ້ກ່ອນ, ເຂົາຕຽມການໄວ້ກ່ອນແລ້ວ. ສະບາຍດີນ້ອງທະນາພອນ. ຫຼັງຈາກມະຫາຈັນດາຍຕາຍໄປແລ້ວ, ຊື່ສຽງກະປົ່ນປີ້, ຄົນດ່າຂ້າມບ້ານຂ້າມເມືອງ, ຄົນປະນາມທົ່ວບ້ານທົ່ວເມືອງ, ມະຫາ